ນີ້ 100,000 ເນາະ ລະອັນນີ້ ນີ້ ໃຫ້ ບໍ່ເອົາກໍໄດ້. ຮະ? ບໍ່ເອົາກໍໄດ້. ໂອເຄ ບໍ່ ອັນນີ້ເປັນຫຍັງຄືຊິໃຫ້? ບໍ່ຮູ້. ຫື? ເປັນຫຍັງ? ບໍ່ຮູ້. ເປັນຫຍັງ? ບໍ່ເປັນຫຍັງ ອັນນີ້ອ້າຍເອົາໃຫ້ໄວ້ເປັນທຶນການສຶກສາ. ບໍ່ເປັນຫຍັງ ບໍ່ເປັນຫຍັງ ຮັກແພງ ເອົາເກັບໄວ້ ບໍ່ເປັນຫຍັງເດີ ອ້າຍເອົາໃຫ້ ເພາະວ່າອ້າຍເຫັນໂຕເກັ່ງ ເຂົ້າໃຈບໍ່? ບໍ່ໃຫ້ມາ ອ້າຍໃຫ້ກຳລັງໃຈ ຫາເອື້ອຍນະ. ເປັນຫຍັງຄືໄຫ້ນຳເອື້ອຍ? ບອກອ້າຍແດ່ສາເຫດ ເປັນຫຍັງ? ເປັນຫຍັງຄືໄຫ້? ນີ້ບອກອ້າຍແດ່ ເປັນຫຍັງຄືໄຫ້? ບອກອ້າຍແດ່ ບອກອ້າຍໄດ້ທຸກເລື່ອງ ເປັນຫຍັງ? ພໍ່ແມ່ລຳບາກມາຕະຫຼອດ ເຫັນພໍ່ແມ່ເມື່ອຍ ບໍ່ຢາກໃຫ້ພໍ່ແມ່ເປັນຈັ່ງນີ້. ພໍ່ແມ່ເຮັດຫຍັງ? ພໍ່ແມ່ເຮັດວຽກເມື່ອຍ ມືແມ່ກໍລອກມື. ແມ່ເປັນຫຍັງ? ແມ່ຫຼ້າເປັນຫຍັງ? ແມ່ຂາຍເຂົ້າຫຼາມ. ແມ່ຫຼ້າຂາຍເຂົ້າຫຼາມ ແລ້ວອ້າຍສອງຄົນບໍ່ຢາກເຫັນແມ່ລຳບາກ ກໍເລີຍມາຂາຍເຄື່ອງ ຕັ້ງແຕ່ 6 ປີກໍສັ່ງຂາຍເຄື່ອງ. ປາດໂທ້ ໂຕຄືເກັ່ງແທ້ລະ. ນີ້ຟັງອ້າຍເວົ້າ ອ້າຍຊິໃຫ້ທຶນພວກໂຕສອງຄົນໄວ້ເປັນກຳລັງໃຈໃຫ້ລະຄ້າຂາຍ. ຢ່າສູ່ຍອມແພ້ເດີ ເກັບເອົາກຳລັງໃຈໂຕນີ້ໄວ້. ພໍ່ແມ່ລະສູ້ຊົນປານນີ້ ໂຕສອງຄົນນະສຸດຍອດທີ່ສຸດ ເກັ່ງປານນີ້ ລຸຍບຸກລຸຍສູ້ຊົນປານນີ້. ມື້ໃດມື້ໜຶ່ງເດີ ຄັນໂຕບໍ່ຍອມແພ້ ຈັ່ງໃດໂຕກໍໄປເຖິງເປົ້າໝາຍ ໄປເຖິງຄວາມຝັນເດີ. ອີ່ຫຼ້າເກັ່ງສຸດໆ ອີ່ຫຼ້າເປັນລູກທີ່ແບບວ່າສຸດຍອດແລ້ວ ຕັ້ງແຕ່ອ້າຍເກີດມາ ອ້າຍເຄີຍເຫັນ. ສຸດຍອດ ເກັ່ງອີ່ຫຼີ ບໍ່ໃຫ້ ບໍ່ໃຫ້ ມາ ຮັກແພງ ຮັກແພງ. ເອົາໄດ໋ ບໍ່ຍອມແພ້ເດີ ໃຫ້ເປັນກຳລັງໃຈໃຫ້ ອ້າຍຈະເອົາທຶນໃຫ້ເດີ. ຂໍຖາມແດ່ ແລ້ວຄວາມຝັນຢາກເປັນຫຍັງ? ຢາກເປັນທະຫານ. ຢາກເປັນທະຫານ. ອັນນີ້ເດ ຄວາມຝັນຢາກເຮັດຫຍັງ? ຢາກເປັນໝໍ. ອັນນີ້ຄວາມຝັນຢາກເປັນໝໍ ອັນນີ້ຢາກເປັນທະຫານ. ເຄື່ອງນັກຮຽນລະໄດ້ມີໝົດລະຫວາ? ມີລະ ແຕ່ວ່າໃຊ້ອັນເກົ່າ. ຢາກໄດ້ອັນໃໝ່ບໍ່? ຢາກໄດ້ບໍ່? ໄປ ໄປນຳອ້າຍເລີຍບໍ່? ອ້າຍພາໄປຊື້. ໄປ ໄປນຳອ້າຍເນາະ ອ້າຍຊິພາໄປ. ໄປ ເຂົ້າໄປນຳເນາະ. ໄປ ບອກອັນນີ້ຂຶ້ນມາພີ້ ອ້າຍຊິພາໄປ. ອັນເຮົາຫາເດ້ ເອົາເຄື່ອງນັກຮຽນ. ແມ່ນລະ ເອົາອັນຈັດເຕັມໃຫ້ນ້ອງແດ່. ຫຼ້າມານີ້ ເອົາຈັ່ງຊີ້ ເອົາ ຈັກຊຸດ? ເອົາອັນ ເອົາຜູ້ລະສາມຊຸດເລີຍ. ຫຼ້າມັກແຂນສັ້ນຫຼືແຂນຍາວ? ເອົາແຂນສັ້ນ. ເອົາແຂນສັ້ນ ອັນນີ້ມັກແຂນຍາວ. ເອົາຜູ້ລະສາມຊຸດ ສົ້ງສາມໂຕ. ອັນນີ້ຜູ້ຍິງເສື້ອສາມໂຕ. ແມ່ເອົານີ້ສາມອັນເນາະ. ໂອເຄ ແລ້ວມື້ນີ້ເກີບດູແມ່ ເບິ່ງແດ່. ນີ້ຫວາ. ແມ່ນລະ. ອ່ະ ໃສ່ເບີໃດ? ລອງເບິ່ງ ລອງເບິ່ງ ນີ້ລະ ລອງເບິ່ງ. ອ່ະ ໃສ່ເບິ່ງ ໃຫຍ່ໂພດບໍ່? ສ່ຳນີ້ກໍພໍດີ. ພໍດີຫວາ? ເອົາໂຕນີ້ເລີຍເນາະ. ໂດຍ. ໂອເຄ ອ່ະ 660,000 ຫວາ? ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຂອບໃຈເດີເອື້ອຍເດີ. ເຈົ້າ. ໂອເຄ ຂອບອົກຂອບໃຈຫຼາຍເອື້ອຍ. ເຈົ້າ. ອ້າຍເປັນຫຍັງຄືຕ້ອງບໍລິຈາກຄົນແດ່ ບໍລິຈາກເງິນໃຫ້ເຂົາ? ອ້າຍຊິເວົ້າສູ່ຟັງ ແຕ່ດົນ ອ້າຍກໍເປັນຄົນບໍ່ມີຄືກັນ ເປັນຄົນຫາ ຊອກຫານີ້ແຫຼະ. ອ້າຍຮູ້ ອ້າຍເຂົ້າໃຈຄວາມຮູ້ສຶກວ່າມັນຍາກນ້ອງສາວ ການຫາເງິນຫາຄຳນັ້ນນະ. ແຕ່ອ້າຍເຫັນພວກໂຕສອງຄົນນີ້ເດ້ ກັບເຫັນທຸກຄົນເດ້ ທີ່ເຂົາເຈົ້າມີຄວາມຝັນ ມີກັບ ມີນີ້ ມີໃຈສູ້ເດ້. ນ້ອງນີ້ສູ້ຊົນບໍ່ທຸກມື້ນີ້? ໂດຍ. ເດ້ ແລ້ວອ້າຍນີ້ ນີ້ ມາຊັບພອດນີ້ ກຳລັງໃຈ ນ້ອງດີໃຈບໍ່? ດີໃຈ. ນີ້ແຫຼະ ເປັນຈັ່ງຊີ້ແຫຼະ. ແຕ່ດົນອ້າຍກໍໄດ້ຮັບຈາກຄົນຄົນອື່ນ ເຂົາເອົາມາໃຫ້ອ້າຍ ອ້າຍກໍມີກຳລັງໃຈແບບນີ້ແຫຼະ. ອ້າຍຈຶ່ງແບບວ່າຢາກສົ່ງຄວາມສຸກນີ້ ຢາກສົ່ງຄວາມຮູ້ສຶກດີໆແບບນີ້ແຫຼະ ຕໍ່ໃນເວລາທີ່ອ້າຍມີ ແລະ ອ້າຍໄປແຕ່ລະເທື່ອເດ້ ອ້າຍກໍໄດ້ຫຼາຍໆຢ່າງກັບຄືນມາ ໂດຍສະເພາະນີ້ຄວາມສຸກຈາກພວກນ້ອງ ຄວາມສຸກທີ່ເຮົາໄດ້ຮັບນີ້ ເປັນກຳລັງໃຈໃຫ້ນ້ອງສອງຄົນສູ້ຕໍ່ໄປເດ້ ເພື່ອນ້ອງສອງຄົນໃຫຍ່ຂຶ້ນມາ ນ້ອງສອງຄົນມີແລ້ວ ນ້ອງສອງຄົນຈຶ່ງຊິໄປສົ່ງຕໍ່ໃຫ້ຄົນອື່ນຕໍ່ເດ້. ນີ້ຫວາໂຮງຮຽນ? ໂດຍ. ໂຮງຮຽນນີ້ເລີຍຫວາ? ອັນນີ້ມາໂຮງຮຽນແຕ່ລະມື້ ພໍ່ມາສົ່ງຫວາ? ໂດຍ. ອັນນີ້ເດ? ຍ່າງ. ອັນນີ້ຍ່າງມາ ນີ້ ອ້າຍມີຂອງຂວັນໃຫ້ເດີ ນີ້ ອ້າຍຕັ້ງໃຈຊື້ມາ ນີ້ເລີຍ ນີ້ ນີ້ ມັກບໍ່? ຂີ່ເປັນຢູ່ຫວາ? ເປັນບໍ່? ສີນີ້ມັກບໍ່? ສີນີ້ ນີ້ ມາ ມາເລີຍລະ ອ່ະ ມາພີ້ໄວ ມາໄວ ອັນນີ້ໃໝ່ ອັນນີ້ໃຫ້ອີ່ຫຼ້າໄວ້ຂີ່ມາໂຮງຮຽນເດີ ກັບນ້ອງສອງຄົນ ເວລາເມື່ອຍ ເຂົ້າໃຈບໍ່? ເວລາຍ່າງເມື່ອຍ ໂຕຍ່າງໄກສອງຄົນ ລະຂີ່ອັນນີ້ໄປຂາຍເດີ. ອັນນີ້ອ້າຍມອບໃຫ້ເດີ ເປັນຂອງຂວັນ ເປັນກຳລັງໃຈໃຫ້ໄດ້. ຂໍສັນຍາກັບອ້າຍໄດ້ວ່າບໍ່ຍອມແພ້ ໂອເຄບໍ່? ບໍ່ຍອມແພ້ຕິ? ໂດຍ. ສູ້ເຕັມທີ່ຕິ? ສູ້ບໍ່? ສູ້. ອັນນີ້ສູ້ບໍ່? ສູ້. ເພື່ອອະນາຄົດ ແລະ ຄວາມຝັນ ຢ່າສູ່ຍອມແພ້ຫຍັງ ບໍ່ຕ້ອງຟັງສຽງຜູ້ໃດ ຟັງສຽງຫົວໃຈຕົວເອງເດີ. ສູ້ຊົນໄປເຕັມທີ່ ສຶກສາຄົ້ນຄວ້າຮ່ຳຮຽນ ມື້ໃດມື້ໜຶ່ງຄວາມຝັນເປົ້າໝາຍໂຕຕັ້ງໄວ້ຊິເປັນຈິງແນ່ນອນເດີ. ອ້າຍເປັນກຳລັງໃຈໃຫ້ໄດ້ ເອົາໄດ້. ໂດຍ. ດີໃຈບໍ່ວັນນີ້? ດີໃຈ. ດີໃຈບໍ່? ດີໃຈ. ຄວາມຮູ້ສຶກເປັນຈັ່ງໃດມື້ນີ້? ຮູ້ສຶກວ່າດີໃຈ ໂຊກດີ ແລ້ວກໍດີໃຈ. ມື້ນີ້ອ້າຍໃຫ້ໂຕ ແລ້ວມື້ໜ້າຄັນໂຕໄປຕາມຄວາມຝັນເປົ້າໝາຍໂຕສຳເລັດແລ້ວ ໂຕສົ່ງຕໍ່ໃຫ້ຜູ້ອື່ນເດີ. ໂດຍ. ເດີ. ໂດຍ. ເຂົ້າໃຈບໍ່ບັດນີ້? ເຂົ້າໃຈ. ນີ້ແຫຼະ ຄວາມສຸກແບບນີ້ແຫຼະ. ນີ້ພວກໂຕນີ້ສຸດຍອດແລ້ວ. ເອົາໄດ໋ ຮັກແພງເດີ ເປັນກຳລັງໃຈໃຫ້. ສຸດຍອດ ສຸດຍອດນ້ອງຊາຍ. ອ່ະ ອັນນີ້ອີ່ຫຼ້າຊິຂີ່ໄປກັບບ້ານເລີຍບໍ່ ຫຼືຊິເຮັດຈັ່ງໃດ? ເອົາໄປໄວ້ຢູ່ຕະຫຼາດກ່ອນກໍໄດ້. ແລ້ວເອົາໄປໄວ້ຕະຫຼາດເອົາຫວາ? ໂດຍ. ນີ້ເດີ. ອັນນີ້ອ້າຍໃຫ້ນ້ອງກັບເອື້ອຍເກັບໄວ້ເປັນທຶນການສຶກສາໂຕນີ້ເດີ. ມີໂຕໃດຈຳເປັນລະຊື້. ອັນນີ້ເອົາໄປຊື້ອຸປະກອນເຂົ້າໂຮງຮຽນ ໄປມີຫຍັງກ່ຽວກັບການຮຽນຕ່າງໆ. ອັນນີ້ເອົາຕ້ອນເປັນທຶນການສຶກສາເດີ. ໂດຍ. ອ່ະ ອັນນີ້ເດີ ເກັບໄວ້ເດີ ຮັກສາໄວ້ເດີ. ໂດຍ. ເອົາໄດ໋ ສູ້ໄດ໋ ເຂົ້າໃຈບໍ່? ໂອເຄ.